ວັນທີ 5 ມິຖຸນາ 2026 ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໄດ້ຈັດພິທີສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ, ວັນເດັກນ້ອຍສາກົນຄົບຮອບ 101 ປີ, ວັນສິ່ງແວດລ້ອມໂລກຄົບຮອບ 54 ປີ ແລະ ວັນສິ່ງແວດລ້ອມແຫ່ງຊາດຄົບຮອບ 27 ປີຂຶ້ນ. ໃຫ້ກຽດເຂົ້າຮ່ວມໃນພິທີຂອງທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຈຳປາສັກ, ທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ພ້ອມດ້ວຍບັນດາທ່ານຮອງເລຂາຄະນະບໍລິຫານງານພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານລັດຖະກອນ, ນັກທຸລະກິດ, ແຂກທີ່ຖືກເຊີນ, ຄູອາຈານ, ນ້ອງນັກຮຽນ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນດັ່ງກ່າວ ເພື່ອສົ່ງເສີມການຮັບຮູ້ ແລະ ໃຫ້ທຸກພາກສ່ວນເອົາໃຈໃສ່ຮ່ວມອະນຸລັກຊັບພະຍາກອນທຳມະຊາດ, ຮັກສິ່ງແວດລ້ອມ ແລະ ເອົາໃຈໃສ່ຕໍ່ການພັດທະນາເດັກນ້ອຍ. ໂອກາດດຽວກັນນີ້, ບັນດາການນຳຜູ້ເຂົ້າຮ່ວມໄດ້ຮັບຊົມການສະແດງສິລະປະຂອງນ້ອງນັກຮຽນ, ການເດີນແບບ, ການບໍລິການຢອດວິຕາມິນເອ ແກ່ເດັກນ້ອຍຕ່ຳກວ່າອາຍຸ 5 ປີ, ພ້ອມທັງແຈກຢາຍເຂົ້າໜົມ ແລະ ຂອງຂວັນໃຫ້ແກ່ເດັກນ້ອຍ ໃນທ່າມກາງບັນຍາກາດທີ່ແສນອົບອຸ່ນ ແລະ ມີຄວາມສຸກເບີກບານຂອງເດັກນ້ອຍ. ພາຍຫຼັງພິທີ, ຄະນະຜູ້ແທນ ແລະ ຜູ້ເຂົ້າຮ່ວມໄດ້ຮ່ວມກັນປູກຕົ້ນໝາກຈອງຈຳນວນ 150 ເບ້ຍ ຢູ່ໃນເຂດສວນກ້າເບ້ຍໄມ້ກະສິກຳຂອງເມືອງ. ການປູກຕົ້ນໄມ້ໃນຄັ້ງນີ້ ເພື່ອສ້າງຈິດສຳນຶກໃຫ້ແກ່ຊາວໜຸ່ມເຍົາວະຊົນ ໃຫ້ເຫັນເຖິງຄຸນຄ່າ ແລະ ຄວາມສຳຄັນຂອງປ່າໄມ້ ທີ່ເປັນແຫຼ່ງຊັບພະຍາກອນອັນລ້ຳຄ່າຕໍ່ການດຳລົງຊີວິດຂອງມະນຸດ ແລະ ການຮັກສາສົມດຸນຂອງລະບົບນິເວດ, ຖືເປັນການສືບຕໍ່ຂະບວນການອະນຸລັກປ່າໄມ້, ປົກປັກຮັກສາສິ່ງແວດລ້ອມ ແລະ ການມີສ່ວນຮ່ວມຂອງສັງຄົມ ໃນການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດຢ່າງຍືນຍົງ.